ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານ ວັນທີ 11 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປໃນວັນທີ 11 ພຶດສະພາ 2026 ທີ່ກະຊວງການຕ່າງປະເທດ, ສະຫາຍ ທອງສະຫວັນ ພົມວິຫານ ໄດ້ຕ້ອນຮັບສະຫາຍ ລີ ຍົງຊົນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະເຂົ້າອວຍພອນ ແລະ ຊົມເຊີຍ ເນື່ອງໃນໂອກາດໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ສະຫາຍ ລີ ຍົງຊົນ ໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ສະຫາຍ ທອງສະຫວັນ ພົມວິຫານ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ເຊິ່ງໄດ້ຖືກຮັບຮອງເອົາໃນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ໃນເດືອນມີນາ 2026 ທີ່ຜ່ານມາ, ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຂອງສະຫາຍ ທອງສະຫວັນ ພົມວິຫານ, ກະຊວງການຕ່າງປະເທດຈະສືບຕໍ່ໄດ້ຮັບຜົນສຳເລັດອັນໃຫຍ່ ຍິ່ງໃຫຍ່ກວ່າເກົ່າໃນຕໍ່ໜ້າ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງປະເທດ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ທີ່ສ້າງພື້ນຖານໂດຍປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ແລະ ສະຫາຍ ກິມ ອິນຊຸງ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ເຊິ່ງໄດ້ຮັບການສືບທອດມາເຖິງປັດຈຸບັນ. ພາຍໃຕ້ຄວາມເອົາໃຈໃສ່ເປັນພິເສດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ກິມ ເຈັງອຸນ ເລຂາທິການໃຫຍ່ ປະທານຄະນະກຳມະການກິດຈະການແຫ່ງລັດ, ຜູ້ບັນຊາການສູງສຸດກຳລັງປະກອບອາວຸດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ສອງຝ່າຍໄດ້ສະແດງຄວາມເຊື່ອໝັ້ນວ່າ ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຈະໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ພິເສດ, ໃນເດືອນຕຸລາ 2025 ຜ່ານມາ, ໄດ້ມີການພົບປະລະຫວ່າງຜູ້ນຳສູງສຸດຂອງສອງປະເທດທີ່ນະຄອນຫຼວງພຽງຢາງ, ເຊິ່ງໄດ້ກາຍເປັນຂີດໝາຍທີ່ສຳຄັນທາງປະຫວັດສາດ ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ໄດ້ກາຍເປັນພື້ນຖານອັນໜັກແໜ້ນ ໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ແລະ ໃນວັນດຽວກັນ, ວັນທີ 11 ພຶດສະພາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ເປໂດ ຊາວາເລນ ເອກອັກຄະລັດຖະທູດແຫ່ງສະຫະພັນທະລັດສະວິດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ, ລາຊະອານາຈັກໄທ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານ ເປໂດ ຊາວາເລນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະເວລາເກືອບ 3 ປີຜ່ານມາ. ທ່ານໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນທະລັດສະວິດ. ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນສະວິດ ທີ່ໄດ້ໃຫ້ການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ, ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານວິຊາການ ແລະ ການພັດທະນາ, ລວມທັງການຊ່ວຍເຫຼືອຜ່ານຂໍ້ລິເລີ່ມທີມເອີຣົບ ທີ່ແນໃສ່ປັບປຸງຊີວິດການເປັນຢູ່, ຫຼຸດຜ່ອນຄວາມທຸກຍາກ, ການພັດທະນາແບບຍືນຍົງ, ຊຶ່ງສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ອົງການອາຫານໂລກຊຸກຍູ້ແມ່ຍິງຢູ່ທີ່ແຂວງຫົວພັນ ເພື່ອກະຕຸ້ນການຜະລິດກະສິກຳ ແລະ ລ້ຽງສັດ ແນໃສ່ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ໃນວັນທີ 11 ພຶດສະພາ 2026 ທີ່ແຂວງຫົວພັນ, ອົງການອາຫານໂລກ WFP ໄດ້ມອບເງິນຊ່ວຍເຫຼືອຊຸກຍູ້ແມ່ຍິງຢູ່ແຂວງຫົວພັນ ເພື່ອກະຕຸ້ນການຜະລິດກະສິກຳ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ ພາຍໃຕ້ໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ແມ່ຍິງ ເພື່ອປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ ຈຳນວນ 2 ຕື້ 500 ລ້ານກວ່າກີບ, ມອບໂດຍທ່ານ ມາກ ອານເດ ໂບຣ ຜູ້ອຳນວຍການ ແລະ ຕາງໜ້າອົງການອາຫານໂລກ, ຮັບໂດຍທ່ານ ບຸນວິໄຊ ກົງປາລີ ຮອງປະທານຄະນະກຳມະການປົກຄອງແຂວງຫົວພັນ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສະໜັບສະໜູນເງິນໃນຄັ້ງນີ້ແມ່ນໄດ້ມອບໃຫ້ແມ່ຍິງຊາວກະສິກອນຈຳນວນ 1,005 ຄົວເຮືອນ ໃນ 23 ບ້ານ ຢູ່ເມືອງຊຳໃຕ້ ແລະ ເມືອງຊອນ, ຄົວເຮືອນລະ 2 ລ້ານ 5 ແສນກີບ ເພື່ອນຳໄປບໍລິຫານແຜນທຸລະກິດຄອບຄົວ ເປັນຕົ້ນ ການລ້ຽງສັດປີກ, ການປູກພືດສວນຄົວ, ປູກສາລີ, ປູກກາເຟ, ລ້ຽງສັດ, ປັບປຸງແຫຼ່ງນ້ຳ, ເຕັກນິກກະສິກຳທົນຕໍ່ສະພາບອາກາດ ແລະ ຝຶກອົບຮົມໃຫ້ແມ່ຍິງການຈັດການຄວາມສ່ຽງ, ຮັບປະກັນໃຫ້ຄອບຄົວຈະມີອາຫານທີ່ພຽງພໍ, ມີລາຍຮັບປອດໄພ ແລະ ຟື້ນຕົວໄດ້ໄວເມື່ອເກີດໄພພິບັດ. ຫຼັງຈາກການໄດ້ຮັບການຝຶກອົບຮົມທາງດ້ານການເງິນ, ທີມງານໄດ້ນຳພາປະຊາຊົນສ້າງແຜນການປະຕິບັດກິດຈະກຳ ໂດຍກຳນົດເອົາໜ້າວຽກ ຫຼື ກິດຈະກຳທີ່ຄົວເຮືອນຂອງເຂົາເຈົ້າຈະຈັດຕັ້ງປະຕິບັດຕົວຈິງໃນລະດູຝົນປີ 2026 ນີ້, ໂດຍແນໃສ່ນຳໃຊ້ເງິນທຶນຊ່ວຍເຫຼືອທີ່ທາງໂຄງການມອບໃຫ້ ສົມທົບກັບທຶນຂອງຄົວເຮືອນຂອງເຂົາເຈົ້າເອງ. ພ້ອມນັ້ນໂຄງການຍັງມີແຜນສືບຕໍ່ຊ່ວຍ ແລະ ຍັງຈະສົມທົບກັບອຳນາດການປົກຄອງແຂວງ, ເມືອງ, ບ້ານ ຕິດຕາມຊຸກຍູ້ການຈັດຕັ້ງປະຕິບັດ ເພື່ອໃຫ້ເກີດຜົນຕໍ່ການຜະລິດທີ່ແທ້ຈິງ, ເພື່ອສ້າງອະນາຄົດການຜະລິດກະສິກຳທີ່ຍືນຍົງ ແລະ ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ. ກິດຈະກຳພາຍໃຕ້ຫົວຂໍ້ ງານແຫ່ງຄວາມຝັນ ເຊິ່ງໄດ້ຈັດຂຶ້ນໂດຍການຮ່ວມມືລະຫວ່າງໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ ແລະ ອາສາສະໝັກຈາກໂຄງການການແບ່ງປັນ ແລະ ປູກຈິດສຳນຶກລະດັບພາກພື້ນສາທາລະນະລັດເກົາຫຼີ ເພື່ອສ້າງຄວາມອາດສາມາດ ແລະ ກ້າສະແດງອອກຂອງເດັກພິການໃນສັງຄົມ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2026 ທີ່ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ຈັນສະໝອນ ຜາງທະວົງ ຜູ້ອຳນວຍການໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ທ່ານ ເຈວອນ ລີ ຜູ້ປະສານງານໂຄງການກອຍກ້າສະຫະລັດເກົາຫຼີປະຈຳລາວ, ພ້ອມດ້ວຍພະນັກງານ, ຄູອາຈານ, ອາສາສະໝັກໄວໜຸ່ມຈາກໂຄງການການແບ່ງປັນ ແລະ ປູກຈິດສຳນຶກ ລະດັບພາກພື້ນ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ກິດຈະກຳຄັ້ງນີ້ເປັນອີກບາດກ້າວທຳອິດທີ່ສຳຄັນໃຫ້ແກ່ນ້ອງນັກຮຽນທີ່ມີຄວາມບົກຜ່ອງທາງດ້ານການໄດ້ຍິນ ແລະ ທາງດ້ານສາຍຕາ ໃນການເປີດໂລກແຫ່ງຄວາມງຽບສະຫງົບ, ສາມາດອອກມາສື່ສານກັບໂລກພາຍນອກ, ກໍຄືການດຳລົງຊີວິດຄືຄົນປົກກະຕິໃນສັງຄົມໄດ້. ຜ່ານການຕິດຕາມສັງເກດເຫັນວ່າກິດຈະກຳນີ້ມີຄວາມສຳຄັນຫຼາຍສຳລັບນ້ອງໆເປັນເດັກພິເສດ ຫຼືຈະເວົ້າອີກຢ່າງໜຶ່ງກໍຄືເປັນເດັກທີ່ເມື່ອກ່ອນຈະມອງວ່າເປັນເດັກດ້ອຍໂອກາດ, ແຕ່ຕອນນີ້ບໍ່ແມ່ນແລ້ວເນາະ. ເມື່ອມີກິດຈະກຳທີມງານເກົາຫຼີເຂົ້າມາໂຮງຮຽນແຫ່ງນີ້, ເຫັນວ່ານ້ອງໆມີຄວາມກະຕືລືລົ້ນຕໍ່ກິດຈະກຳເຫຼົ່ານີ້, ເພາະມັນເປັນການຝຶກທັກສະທາງດ້ານຮ່າງກາຍ ແລະ ມັນສະໝອງໃຫ້ເຂົາເຈົ້າ. ເຂົາເຈົ້າຈະມີຄວາມຮູ້ສຶກວ່າເຂົາເຈົ້າມີຕົວຕົນໃນສັງຄົມ, ເປັນບຸກຄົນທີ່ສຳຄັນ, ເຊິ່ງບໍ່ໄດ້ເປັນດ້ອຍໂອກາດອີກແລ້ວ. ຮູ້ສຶກຕົນເອງມີສິດເທົ່າທຽມກັບຄົນທົ່ວໆໄປເນາະ, ອັນທີໜຶ່ງ ແລະ ອັນທີສອງກໍເຫັນວ່ານ້ອງໆນີ້ ເມື່ອມີກິດຈະກຳເຫຼົ່ານີ້ແລ້ວ ກໍເຫັນວ່າເຂົາເຈົ້າມີສະໝອງຄິດໄປໄກເພື່ອອະນາຄົດຂອງຕົນເອງໃນຕໍ່ໜ້າເນາະ. ແລ້ວຢາກຝາກເຖິງສັງຄົມທົ່ວໆໄປ ໃນມຸມມອງສຳລັບເດັກພິເສດ ເຊັ່ນວ່າເດັກຫູໜວກປາກກຶກ ເຊິ່ງເຂົາເຈົ້າຈະໃຊ້ເປັນພາສາມື, ແຕ່ເຂົາເຈົ້າຮຽນແບບດຽວກັບຫຼັກສູດແກນກາງຂອງກະຊວງສຶກສາ. ເຂົາເຈົ້າສາມາດຂຽນໜັງສືໄດ້ປົກກະຕິ ແລ້ວກໍສາມາດອ່ານໄດ້ ແລະ ເຂົ້າໃຈເນື້ອຄວາມ. ຈຶ່ງຢາກຝາກເຖິງສັງຄົມວ່າ ຈົ່ງເຫັນຄວາມສຳຄັນ ແລະ ໃຫ້ສິດເຂົາເຈົ້າເທົ່າທຽມກັບເດັກທົ່ວໆໄປ. ຢູ່ປະເທດລາວແມ່ນເຮົາກໍຢາກຊ່ວຍໂຮງຮຽນຢາກຄົນພິການ, ຍ້ອນວ່າຢູ່ເກົາຫຼີເປັນດຽວນີ້ກໍເຊີນນັກຮຽນຄົນພິການ ຫຼື ພັດທະນາຫຼັກສູດຄົນພິການກໍຄືຊິໜ້າຈະສຳຄັນຫຼາຍ. ແຕ່ຂອງເຮົາແມ່ນຢູ່ປະເທດເກົາຫຼີກໍມີວິຊາການຫຼາຍຢູ່, ແຕ່ຖ້າໄດ້ແມ່ນຢາກຊ່ວຍນຳ. ແຕ່ຢູ່ປະເທດລາວກໍດຽວນີ້ໂຮງຮຽນກໍດີຫຼາຍຄືກັນ, ແຕ່ມີນັກຮຽນກໍຢາກຮຽນກ່ຽວກັບພັດທະນາອາຊີບກັບພັດທະນາສຶກສາເອງ, ແຕ່ເຮົາກໍດີໃຈເຮັດວຽກນຳເຈົ້າ. ດຽວນີ້ ແຕ່ຖ້າມີນີ້ສຳຄັນທີ່ສຸດເປັນເຮົາກໍເຮັດວຽກໂຮງຮຽນຢູ່ນີ້ກ່ອນ, ດຽວນີ້ແມ່ນ ຢູ່ນີ້ແມ່ນນັກຮຽນກະ 100 ປາຍຄົນ ແຕ່ນັກຮຽນທຸກຄົນກະງາມຫຼາຍ. ເຮົາກະເຮັດວຽກຢູ່ນີ້ຕັ້ງໃຈກ່ອນ ຫຼັງຈາກເຮົາກະມີອົງການແມ່ນເຮົາກະຢາກຊ່ວຍ ດຽວນີ້ແມ່ນປົກກະຕິແມ່ນເຮົາກະຊ່ວຍຄົນພິການຜູ້ບໍ່ໄດ້ຍິນ ແຕ່ວ່າມື້ໜ້າເຮົາກະໄດ້ແມ່ນຜູ້ບໍ່ໄດ້ເຫັນ ເຮົາກະຢາກຊ່ວຍຄືກັນ. ໂຮງການໂຄຍຄາກະຖ້າມີອົງການແມ່ນເຮົາກະຢາກຊ່ວຍພັດທະນາຫຼັກສູດກ່ຽວກັບຄົນພິການເຈົ້າ. ສຳລັບກິດຈະກຳຄັ້ງນີ້ປະກອບມີການປຸງແຕ່ງກາເຟ, ເຄື່ອງດື່ມປະສົມ, ການປຸງແຕ່ງອາຫານ, ສຳຜັດກັບການຫຼິ້ນແບບພື້ນເມືອງຂອງເກົາຫຼີ, ການລະບາຍສີ ແລະ ກິດຈະກຳອື່ນໆ ທີ່ເປັນການສະແດງເຖິງວັດທະນະທຳລາວ ແລະ ເກົາຫຼີ ເພື່ອເປັນການເສີມຂະຫຍາຍມິດຕະພາບ ແລະ ຄວາມເຂົ້າໃຈອັນດີ ໂດຍສະເພາະຄົນປົກກະຕິກັບຄົນພິການ ສາມາດຢູ່ຮ່ວມກັນໃນສັງຄົມຢ່າງເທົ່າທຽມກັນ. ທຸກຄົນເລືອກເກີດບໍ່ໄດ້ ແຕ່ສາມາດເລືອກເຮັດໃນສິ່ງທີ່ດີໃນຊີວິດ ເພາະເຂົາເຈົ້າກໍບໍ່ຢາກເປັນພາລະຂອງຄອບຄົວ ແລະ ສັງຄົມ. ກ່ຽວກັບໂຄງການຂອງພວກເຮົາທີ່ເຮັດຢູ່ໂຮງຮຽນພິເສດໜອງແຕ່ງ ນະຄອນຫຼວງວຽງຈັນ. ໂຄງການຂອງພວກເຮົາຫຼັກໆສອນຢູ່ສາມຢ່າງ. ຕົວທີໜຶ່ງແມ່ນການສອນບາຣິສຕາ, ຕົວທີສອງແມ່ນການສອນປຸງແຕ່ງກາເຟ ແລະ ຕົວທີສາມແມ່ນການສອນສິລະປະ ແລະ ກິລາ ຢູ່ໂຮງຮຽນພິການນະຄອນຫຼວງວຽງຈັນ, ເຊິ່ງຂ້າພະເຈົ້າຮັບຜິດຊອບກ່ຽວກັບການສອນດິຈິຕອນ AI ຫຼື ການສອນຄອມພິວເຕີພື້ນຖານໃຫ້ກ່ຽວກັບນັກຮຽນພິເສດຢູ່ໂຮງຮຽນແຫ່ງນີ້ ແລະ ມື້ນີ້ພວກເຮົາມີງານແຫ່ງຄວາມຝັນ. ຂ້ອຍຮັບຜິດຊອບກ່ຽວກັບການປຸງແຕ່ງອາຫານເກົາຫຼີ ຊື່ວ່າຕັອບປົກກີ ແລະ ອາຫານລາວທີ່ຂ້ອຍມັກແມ່ນເຂົ້າຊອຍຫຼວງພະບາງ. ໂດຍ ສະບາຍດີ, ຂ້າພະເຈົ້າຊື່ນາງສຸດາລັດເນາະ. ຄວາມຮູ້ສຶກທີ່ໄດ້ເຂົ້າຮ່ວມກິດຈະກຳໃນມື້ນີ້ ຈາກທີ່ຄວາມຮູ້ທີ່ໄດ້ຈາກອາສາສະໝັກເກົາຫຼີໃນມື້ນີ້ ບໍ່ວ່າຈະເປັນບາຣິສຕາ, ກາເຟ, ແຕ້ມຮູບເນາະ, ພວກນ້ອງຮູ້ສຶກວ່າໄດ້ຄວາມຮູ້ທີ່ຫຼາກຫຼາຍ ແລ້ວກະເປັນສິ່ງໜຶ່ງທີ່ວ່າຊິຊ່ວຍໃຫ້ພວກນ້ອງມີອາຊີບຕິດໂຕ. ນ້ອງຊື່ທ້າວຄຳແພງ, ນ້ອງຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳຂອງເກົາຫຼີ ບໍ່ວ່າຈະເປັນກາເຟ, ກິດຈະກຳຖ່າຍຮູບ, ກິດຈະກຳແຕ້ມຕ່າງໆ. ພວກນ້ອງຫຼິ້ນແລ້ວພວກນ້ອງມີຄວາມສຸກຫຼາຍ. ເພິ່ນວ່າ ຫວັງວ່າກິດຈະກຳທີ່ໄດ້ເຂົ້າຮ່ວມ ບໍ່ວ່າຈະເປັນເຕະບານ ຫຼືວ່າກິດຈະກຳຕ່າງໆ, ພິເສດທີ່ສຸດກໍຄືເຕະບານ ແມ່ນຈະເອົາໄປນຳໃຊ້ໃນຊີວິດປະຈຳວັນຂອງເພິ່ນ ເຊັ່ນການອອກກຳລັງກາຍຕ່າງໆ. ດ້ານຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມກິດຈະກຳໃນມື້ນີ້ ເພາະວ່າຫຼານກໍບໍ່ເຄີຍໄດ້ຮ່ວມກິດຈະກຳປານໃດ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ນັກຮຽນໄດ້ສະແດງອອກເຖິງພອນສະຫວັນ ແລະ ຄວາມສາມາດເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ສັງຄົມເຫັນຄຸນຄ່າ ແລະ ໃຫ້ໂອກາດແກ່ເດັກພິການຢ່າງເທົ່າທຽມ. ສຳລັບບັນຍາກາດພາຍໃນແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ຄຶກຄື້ນມ່ວນຊື່ນ. ປະຊາຊົນຈຳນວນ 132 ຄອບຄົວ ໃນຈຳນວນຫ້າບ້ານທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບເຄື່ອງຊ່ວຍເຫຼືອຈາກບ້ານຊ່ວຍເຫຼືອເດັກນ້ອຍ SOS ລາວ ມູນຄ່າ 1 ຕື້ກວ່າກີບ ເພື່ອຟື້ນຟູຊີວິດການເປັນຢູ່ໃຫ້ດີຂຶ້ນ ຫຼັງຈາກທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ເຮັດໃຫ້ເກີດມີໝາກເຫັບຕົກໜັກໃນຄ່ຳວັນທີ 22 ມີນາ 2026 ທີ່ຜ່ານມາ. ພິທີມອບຮັບເຄື່ອງດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ພຶດສະພາຜ່ານມາ ທີ່ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການຊ່ວຍເຫຼືອຄັ້ງນີ້ແມ່ນເຫັນໄດ້ຄວາມສຳຄັນ ແລະ ຈຳເປັນຂອງຄອບຄົວຜູ້ທີ່ໄດ້ຮັບຜົນກະທົບ ແລະ ອີງຕາມຈາກການເກັບກຳຕິດຕາມຂໍ້ມູນເບື້ອງຕົ້ນ ຫຼັງເກີດພາຍຸໝາກເຫັບໃນວັນທີ 22 ມີນາຜ່ານມາ ເຮັດໃຫ້ຫຼາຍບ້ານ, ຫຼາຍຄອບຄົວໄດ້ຮັບຜົນກະທົບ, ສົ່ງຜົນເຮັດໃຫ້ການດຳລົງຊີວິດປະຈຳວັນຂອງປະຊາຊົນໄດ້ຮັບຄວາມຫຍຸ້ງຍາກລຳບາກ. ສຳລັບຄອບຄົວທີ່ໄດ້ຮັບເຄື່ອງຊ່ວຍເຫຼືອຄັ້ງນີ້ ມີທັງໝົດ 132 ຄອບຄົວ ຈາກຫ້າບ້ານທີ່ຂຶ້ນກັບເມືອງສີໂຄດຕະບອງ ຄື ບ້ານວຽງຄຳ, ຈັນສະຫວ່າງ, ຕາດທອງ, ໂພນສົມບູນ ແລະ ບ້ານໜອງດາ. ເຄື່ອງຊ່ວຍເຫຼືອດັ່ງກ່າວນີ້ ພວກເຮົາກໍມີເລື່ອງເສື່ອ, ຜ້າຫົ່ມ ແລ້ວກໍບວກກັບກະເບື້ອງສັງກະສີເນາະ ທີ່ວ່າພວກເຮົານຳມາຊ່ວຍເຫຼືອ ບົນພື້ນຖານທີ່ພວກເຮົາໄດ້ລົງມາເອົາຂໍ້ມູນໃນເບື້ອງຕົ້ນເນາະ. ແລ້ວການຊ່ວຍເຫຼືອນີ້ກໍຈະແມ່ນເລັງໃສ່ແຕ່ສະເພາະເປົ້າໝາຍຄອບຄົວທີ່ພວກເຮົາໄດ້ມາເອົາຂໍ້ມູນໃນເບື້ອງຕົ້ນນັ້ນເນາະ ກໍອາດຈະບໍ່ທົ່ວເຖິງເບິດທຸກບ້ານ ຫຼືວ່າ ເມືອງທີ່ວ່າໄດ້ຮັບຜົນກະທົບຫັ້ນເນາະ. ແລ້ວການຊ່ວຍເຫຼືອດັ່ງກ່າວນີ້ກໍແມ່ນໂຄງການພວກເຮົາແມ່ນສາມາດຍາດແຍ່ງຂໍທຶນຊ່ວຍເຫຼືອຈາກສາກົນ ໂດຍສະເພາະກະອີງໃສ່ແນວທາງນະໂຍບາຍຂອງພາກລັດເນາະ ເຊິ່ງວ່າໂຄງການພວກເຮົາໄດ້ເຮັດວຽກເປັນຮ່ວມມືກັບທາງເບື້ອງລັດຖະບານ ໂດຍສະເພາະແມ່ນຕາງໜ້າກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ວ່າພວກເຮົາເປັນຄູ່ຮ່ວມງານກັນ ແລ້ວຍ້ອນໄດ້ເຮັດວຽກຮ່ວມງານກັນ ຈຶ່ງເຮັດໃຫ້ພວກເຮົາມີເງື່ອນໄຂ ແລ້ວກໍສາມາດຍາດແຍ່ງເອົາທຶນການຊ່ວຍເຫຼືອມາຊ່ວຍປະຊາຊົນທີ່ວ່າໄດ້ຮັບຜົນກະທົບໃນຄັ້ງນີ້. ການມອບເຄື່ອງຊ່ວຍເຫຼືອຄັ້ງນີ້ແມ່ນເປັນການສະແດງເຖິງນ້ຳໃຈແຫ່ງຄວາມສາມັກຄີ, ຄວາມເອື້ອເຟື້ອເຜື່ອແຜ່ ແລະ ຄວາມຫ່ວງໃຍຕໍ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການຊ່ວຍເຫຼືອດັ່ງກ່າວບໍ່ພຽງແຕ່ຊ່ວຍບັນເທົາຄວາມເດືອດຮ້ອນໃນເບື້ອງຕົ້ນ, ແຕ່ຍັງເປັນຂວັນກຳລັງໃຈໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ ໃຫ້ມີກຳລັງໃຈໃນການຟື້ນຟູຊີວິດ ແລະ ສ້ອມແປງຄວາມເສຍຫາຍທີ່ເກີດຂຶ້ນ. ຖືວ່າມາຮອດປັດຈຸບັນນີ້ ບ້ານພວກເຮົາໄດ້ສຳຫຼວດກວດກາຄືນ 1651 ຄອບຄົວຫັ້ນ ຖືວ່າມາຮອດປັດຈຸບັນນີ້ ພວກເຮົາຟື້ນຟູມາສະເລ່ຍເປີເຊັນໄດ້ຢູ່ 98 ເປີເຊັນທັງໝົດເນາະ. ແລະ ປັດຈຸບັນນີ້ຍັງບັນຫາບາງຄອບຄົວທີ່ເງິນບໍ່ພໍວັດຖຸ ຖືວ່າມາມຸງເຮືອນກໍຍັງບັນດາຄອບຄົວ ບາງຄອບຄົວທີ່ຍັງມຸງບໍ່ແລ້ວ ຍ້ອນວ່າມີເງິນບໍ່ພໍ ລະຍັງຢູ່ຄອບຄົວລະ 4-50 ແຜ່ນບໍ່ພໍ. ນອກຈາກຫັ້ນກະຍັງບັນດາຄອບຄົວທີ່ເຮັດມີເຮືອນຫຼາຍຫຼັງເນາະ ມີເຮືອນຫຼາຍຫຼັງ ລະມຸງບໍ່ທັນ ຫຼືວ່າງົບປະມານບໍ່ພໍ ເພາະວ່າເຮືອນຫຼາຍຫຼັງ ຍ້ອນວ່າຕົວເອງມີຢູ່ແລ້ວ ຈະມີເຮືອນເຊົ່າເນາະ ມີເຮືອນເຊົ່າໃຫ້ໝູ່ຢູ່ ແລ້ວສຸດທ້າຍມາກໍຍັງມຸງບໍ່ແລ້ວ ອັນນີ້ກໍຍັງມີເນາະ. ຢູ່ຍາກພໍສົມຄວນແຫຼະ ຕອນໝາກເຫັບຕົກຫັ້ນ ນອນແບບນອນດິນກິນຫຍ້າເລີຍ ແບບນອນຕາກຝົນໝົດຄືນ ສອງຄືນ ສາມຄືນ ນອນຕາກຝົນ. ໝາຍວ່າຫຼັງຄານີ້ຮົ່ວໝົດເລີຍບໍ່? ຮົ່ວໝົດເລີຍ ບໍ່ມີ ບໍ່ເຫຼືອອີ່ຫຍັງເລີຍ ກະເບື້ອງແຜ່ນໜຶ່ງກໍບໍ່ເຫຼືອເລີຍ. ເຄື່ອງນຸ່ງກໍຍັງປຽກໝົດ ປະມານໄດ້ແລ້ວສອງສ່ວນ ຍັງເຫຼືອກໍເຫຼືອສ່ວນໜຶ່ງທີ່ຍັງບໍ່ທັນແລ້ວນະ. ໄດ້ຖືກກະທົບໝາກເຫັບນີ້ແມ່ນຫຼັງຄາມຸ່ນໝົດ? ແມ່ນແຫຼະ ຫຼັງຄາມຸ່ນເລີຍ ບໍ່ມີຫຍັງເລີຍ ຕິດຫຼັງຄາ ຕິດອັນເຫຼັກເລີຍ ແຕ່ວ່າກະເບື້ອງນີ້ແຕກເບິດເລີຍ. ແຕ່ວ່າເຄື່ອງໃຊ້ເຄື່ອງສອຍນີ້ກໍແຕກເບິດເລີຍ ໄດ້ສຳເລັດເບິດແລ້ວເນາະ ໄດ້ເຮັດ ໄດ້ຫາເງິນແຫຼະມາຊື້ ແລ້ວກໍມາມຸງ ເພາະວ່າຢ້ານຝົນນີ້ເນາະ. ຮູ້ສຶກວ່າດີໃຈເນາະ ກໍຂອບໃຈເນາະ ທີ່ວ່າເພິ່ນມາຊ່ວຍເຫຼືອເນາະ ດີໃຈ ແລ້ວກໍຂອບໃຈຜູ້ທີ່ມາຊ່ວຍເຫຼືອ. ສຳລັບເຄື່ອງທີ່ນຳມາຊ່ວຍເຫຼືອຄັ້ງນີ້ປະກອບມີ ຜ້າປູບ່ອນນອນ, ເສື່ອນອນ, ຜ້າຫົ່ມ, ສັງກະສີ, ກະເບື້ອງ ແລະ ອື່ນໆ ລວມມູນຄ່າຫຼາຍກວ່າ 1 ຕື້ກີບ. ການຊ່ວຍເຫຼືອດັ່ງກ່າວໄດ້ສະແດງໃຫ້ເຫັນເຖິງການຮ່ວມແຮງຮ່ວມໃຈຂອງບ້ານຊ່ວຍເຫຼືອເດັກນ້ອຍ SOS ລາວ ທີ່ໄດ້ປຸກລະດົມຂົນຂວາຍໃຫ້ຫຼາຍພາກສ່ວນເຂົ້າມາຊ່ວຍເຫຼືອປະຊາຊົນໃນຍາມປະສົບໄພ ເພື່ອໃຫ້ທຸກຄົນສາມາດຜ່ານພົ້ນສະຖານະການດ້ວຍຄວາມອົບອຸ່ນ ແລະ ປອດໄພ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.